ຊຸມເຈົ້າໜ້າທີ່ລະດັບສູງ ຂະແໜງການຄວບຄຸມຢາເສບຕິດ ແລະ ບັນດາກຸ່ມປະເທດທີ່ໃຫ້ທຶນ ເພື່ອແກ້ໄຂບັນຫາຢາເສບຕິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 3 ຕຸລາ 2025 ທີ່ນະຄອນຫຼວງວຽງຈັນ, ເປັນປະທານໂດຍທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບລາວ, ມີທ່ານນາງ ມີແກນ ຈອນ ເອກອັກຄະລັດຖະທູດອົດສະຕາລີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ເບັນນີດິກ ຮອບແມນ ຮອງຜູ້ຕາງໜ້າອົງການສະຫະປະຊາຊາດ ເພື່ອຄວບຄຸມຢາເສບຕິດ ແລະ ຕ້ານອາຊະຍາກຳ ປະຈຳພາກພື້ນອາຊີຕາເວັນອອກສຽງໃຕ້ ແລະ ປາຊີຟິກ, ພ້ອມດ້ວຍຄະນະຜູ້ແທນຈາກບັນດາກະຊວງ ແລະ ທູຕານຸທູດເຂົ້າຮ່ວມ. ທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ໄດ້ລາຍງານຢູ່ກອງປະຊຸມຄັ້ງນີ້ວ່າ ສະພາບບັນຫາຢາເສບຕິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືປະເທດອື່ນໆທີ່ໄດ້ຮັບຜົນກະທົບໂດຍກົງ ແລະ ປະເຊີນກັບໄພຂົ່ມຂູ່ຈາກບັນຫາຢາເສບຕິດຢ່າງຫຼີກລ່ຽງບໍ່ໄດ້, ເຊິ່ງໄດ້ສົ່ງຜົນກະທົບຮ້າຍແຮງໃນທົ່ວສັງຄົມ, ເປັນສາເຫດພາໃຫ້ເກີດປາກົດການຫຍໍ້ທໍ້ ແລະ ອາຊະຍາກຳປະເພດຕ່າງໆ, ຈຳນວນຄະດີຜູ້ຖືກຫາ, ຜູ້ຕິດຢາເສບຕິດ ແລະ ຈຳນວນຢາເສບຕິດແຕ່ລະປະເພດທີ່ຍຶດໄດ້ ໄດ້ເພີ່ມຂຶ້ນຢ່າງໜ້າເປັນຫ່ວງ, ເລ່ຫຼ່ຽມກົນອຸບາຍໃນການເຄື່ອນໄຫວລັກລອບຂົນສົ່ງຄ້າຂາຍຢາເສບຕິດ ມີລັກສະນະເລິກແລບແນບນຽນ ດ້ວຍຫຼາຍວິທີການ, ຮູບການທີ່ສະຫຼັບຊັບຊ້ອນ, ມີການຈັດຕັ້ງເປັນກຸ່ມ ແລະ ເຄືອຂ່າຍໜາແໜ້ນຢູ່ພາຍໃນ ແລະ ຕ່າງປະເທດ, ນຳໃຊ້ພາຫະນະ ແລະ ອຸປະກອນທີ່ທັນສະໄໝ, ມີອາວຸດກຽມພ້ອມຕອບໂຕ້ກັບເຈົ້າໜ້າທີ່. ໃນຊຸມປີທີ່ຜ່ານມາ, ລັດຖະບານລາວໄດ້ຖືເອົາການແກ້ໄຂບັນຫາຢາເສບຕິດເປັນວຽກງານບຸລິມະສິດ, ຈຳເປັນ ແລະ ຮີບດ່ວນ, ໄດ້ຍົກຂຶ້ນເປັນວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດແຕ່ປີ 2021 ຫາ 2023 ແລະ ສືບຕໍ່ຈົນໝົດປີ 2025 ໄດ້ເອົາໃຈໃສ່ໃນການໂຄສະນາໄພອັນຕະລາຍຈາກຢາເສບຕິດຢ່າງຕໍ່ເນື່ອງ, ໄດ້ຈັດຕັ້ງປະຕິບັດໂຄງການພັດທະນາທາງເລືອກທົດແທນການປູກພືດທີ່ມີສານເສບຕິດຢູ່ບັນດາແຂວງພາກກາງ ແລະ ພາກເໜືອຂອງລາວ, ໄດ້ສ້າງສູນປິ່ນປົວຢາເສບຕິດຂຶ້ນທັງໝົດ 15 ແຫ່ງ ເພື່ອບຳບັດ, ປິ່ນປົວ, ຟື້ນຟູສຸຂະພາບ, ໃຫ້ຄຳປຶກສາແກ່ຜູ້ຕິດຢາເສບຕິດ ແລະ ຈັດຝຶກອົບຮົມວິຊາຊີບທີ່ຈຳເປັນໃຫ້ແກ່ພວກເຂົາເຈົ້າ. ນອກນີ້ຍັງໄດ້ໃຫ້ຄວາມສຳຄັນຕໍ່ກັບການປະຕິບັດມາດຕະການດ້ານກົດໝາຍ, ໂດຍເຈົ້າໜ້າທີ່ສາມາດມ້າງໄດ້ຫຼາຍຄະດີສຳຄັນ, ຍຶດຢາເສບຕິດ ແລະ ສານເຄມີຕັ້ງຕົ້ນໄດ້ຈຳນວນຫຼາຍ, ໄດ້ເອົາໃຈໃສ່ໃນການຮ່ວມມື, ແລກປ່ຽນບົດຮຽນ, ຂໍ້ມູນຂ່າວສານ, ປະສົບການກັບບັນດາປະເທດເພື່ອນມິດສາກົນ ແລະ ອົງການຈັດຕັ້ງສາກົນຕ່າງໆ, ເປັນຕົ້ນແມ່ນໄດ້ສ້າງສູນປະສານງານແມ່ນ້ຳຂອງປອດໄພ, ສູນປະສານງານແມ່ນ້ຳຂອງແມ່ນ້ຳລ້ານຊ້າງ ແລະ ອື່ນໆ. ກອງປະຊຸມຄັ້ງນີ້, ບັນດາແຂກທີ່ເຂົ້າຮ່ວມໄດ້ຮັບຟັງການລາຍງານສະພາບຢາເສບຕິດໃນພາກພື້ນສາກົນ ແລະ ຕາມລຸ່ມແມ່ນ້ຳຂອງ, ລວມທັງບັນດາໂຄງການທີ່ພົ້ນເດັ່ນຂອງອົງການສະຫະປະຊາຊາດທີ່ຈັດຕັ້ງປະຕິບັດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ຮັບຟັງການລາຍງານກ່ຽວກັບວຽກທີ່ເປັນບຸລິມະສິດຂອງໜ່ວຍງານຢາເສບຕິດ ແລະ ປຶກສາຫາລືກ່ຽວກັບທິດທາງແຜນການໃນການຮ່ວມມືຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຕໍ່ໜ້າຕື່ມອີກ.